ະບາຍດີຍາມເຊົ້າ. ຕອນນີ້ເຮົາຢູ່ເມືອງຄຳ ບໍ່ນ້ຳຮ້ອນ. ຕອນນີ້ກໍປະມານ 6 ໂມງເຄິ່ງ. ຕື່ນລະ ຕື່ນລະ ຊິໄປອາບນ້ຳອຸ່ນກ່ອນ. ນ້ຳອຸ່ນເດ້ ບໍ່ແມ່ນນ້ຳຮ້ອນເດ້ ເພາະວ່ານ້ຳຮ້ອນມັນຊິອາບບໍ່ໄດ້ເນາະ. ດຽວມ້ຽນເຕັນມ້ຽນຫຍັງ ແລ້ວກະໄປອາບນ້ຳປັ່ນເຊົ້າ ແລ້ວເຮົາຊິເດີນທາງຕໍ່ໄປເມືອງຫົວເມືອງ ເມືອງຫົວເມືອງ ແຂວງຫົວພັນ. ໂອ້ ສັບສົນເວີຍ. ຊົມເນາະ ມາຊົມໄດ້ເນາະ ນີ້ເນາະ. ເອົາ ນີ້ຫ້ອງນອນເຮົາເນາະ ຜ້າຫົ່ມກໍພ້ອມ ບ່ອນນອນກໍຄັກ. ຈັ່ງຊີ້ເດີ ໃຜສົນໃຈກໍຕິດຕໍ່ມາໄດ້ ຊື້ລົດແຖມເຕັນນອນເນາະ ຊື້ລົດແຖມເຕັນນອນ ຈັດໃຫ້ ບໍ່ຍາກ. ໂອ້ຍ ໃຜຢາກໄດ້ ດຽວຊື້ລົດແຖມເຕັນນອນ ຊື້ລົດແລ້ວພາມາທ່ຽວກໍໄດ້ເດີ. ຄັນຢາກໃຫ້ພາມາເນາະ. ເອົາ ດຽວພາໄປເບິ່ງບໍ່ນ້ຳຮ້ອນ. ນີ້ເຮົາຢູ່ເມືອງຄຳເນາະ ຢູ່ໂຮງແຮມບໍ່ນ້ຳຮ້ອນ. ໂຮງແຮມຫຍັງບໍ່ຈື່ ໂຮງແຮມຫຍັງບໍ່ຈື່. ນີ້ສາຍນ້ຳ ສາຍນ້ຳຫຍັງກໍບໍ່ຈື່ອີກ. ແຕ່ວ່າເປັນບໍ່ນ້ຳຮ້ອນ ແຕ່ນ້ຳຮ້ອນອອກມາຈາກໃສເຮົາຍັງບໍ່ຮູ້ ເພາະຍັງບໍ່ໄດ້ຖາມເພິ່ນ. ດຽວຊິໄປຊອກຖາມກ່ອນວ່ານ້ຳຮ້ອນມັນອອກມາຈາກໃສ. ດຽວເຮົາໄປເບິ່ງອັນນ່າ ສະຖານທີ່ຂອງໂຮງແຮມທີ່ມັນເປັນນ້ຳອຸ່ນ ເພິ່ນມີສະລອຍນ້ຳ ເພິ່ນມີບ່ອນນອນ ຫຼາຍສິ່ງຫຼາຍຢ່າງທີ່ອຳນວຍຄວາມສະດວກໃຫ້ພວກເຮົາເນາະ. ດຽວໄປເບິ່ງກັນ. ອັນນີ້ກໍເປັນສະອາບນ້ຳຂອງໂຮງແຮມເນາະ. ເປັນນ້ຳຮ້ອນເດ້ນີ້ ນ້ຳອຸ່ນ ນ້ຳອຸ່ນ ເໝືອນນ້ຳຮ້ອນເດ້. ອຸ້ຍ ໂທ້ ຄັກເດ້ເນາະ. ເຫັນອາຍບໍ່? ເຫັນອາຍບໍ່? ຈັກໜ້ອຍຊິລົງອາບເນາະ. ດຽວປິດກ້ອງຊິລົງອາບ ຢ້ານທ່ານຜູ້ຊົມຊິບໍ່ຢາກເບິ່ງ. ແຕ່ເພິ່ນວ່ານ້ຳຮ້ອນອອກມາຈາກຫັ້ນ ນີ້ ບໍ່ ນ້ຳຮ້ອນທຳມະຊາດ ເພິ່ນວ່າມັນອອກມາຈາກຫັ້ນ ອອກມາຈາກຫັ້ນ ແລ້ວເພິ່ນເປັ່ງມາໃສ່ນີ້ ເປັ່ງມາໃສ່ອ່າງນ້ອຍໆນີ້ ແລ້ວເອົາອອກຈາກອ່າງນ້ອຍໆນີ້ ມາສູ່ອ່າງໃຫຍ່ນີ້. ຢູ່ອ່າງນ້ອຍນີ້ມັນຮ້ອນບໍ່? ໂອ້ ໂຕນີ້ກໍອຸ່ນ. ໂອ້ ໂອ້ ຂໍອະນຸຍາດເດີ ບາດນີ້ເດີ ຄືຊິຄັກ. ເອົາ ຂໍອະນຸຍາດອາບນ້ຳກ່ອນ. ມາຊ້າເສຍໃຈ ເບິ່ງຊິຊ້ຳໃຫ້. ນ້ຳຮ້ອນກໍໄປອາບມາແລ້ວເນາະ. ນ້ຳອຸ່ນ ນ້ຳອຸ່ນ ນ້ຳຮ້ອນມັນອາບບໍ່ໄດ້ເນາະ. ອາບນ້ຳມາແລ້ວກໍມາກິນເຂົ້າເຊົ້າເນາະ. ນີ້ອາຫານເຊົ້າ ອາຫານອອຟໂຣດ ອາຫານອອຟໂຣດ. ມີຮອດໄຂ່ມາເດ້ ສົດໃຫ້ເບິ່ງເດີ. ແຊບຫຼາຍ ແຊບຫຼາຍເນາະ. ເຊີນແຊບອາຫານເຊົ້າ. ກິນໄປບູຢາກກິນບໍ່ແຊບ ນະ. ໂອ້ ຢາກເຂົ້າກ້ອງອີກ. ໂອ້ ມີຄົນຢາກເຂົ້າກ້ອງນຳອີກ. ຢ້ານເຈົ້າກິນຜູ້ດຽວຊິແຊບເນາະ. ນັ້ນແຫຼະ ຄືມາຜູ້ດຽວນີ້ເນາະ. ບໍ່ໄດ້ ຄືມາຄົນດຽວ ຖ່າຍລວມແດ່ກໍບໍ່ໄດ້ເນາະ. ມັນກໍຈົ່ມເນາະ ຢາກອອກກ້ອງ ຖ່າຍລວມແດ່ກໍບໍ່ໄດ້ ຜູ້ຢາກອອກກ້ອງນຳຂ້ອຍ ນະ. ເອົາ ເອົາ ເອົາລະ ພໍລະ ເພິ່ນຊິຫິວນຳເຮົາ.